ເອົາລຸງນີ້ ນັ່ງກິນເບິ່ງກ່ອນ. ບໍ່ເຄີຍເຫັນເດ້ພີ່ນ້ອງ ຕ້ອງ ໂອ້ ບໍ່ໄດ້ຍ່ຽວບໍ່? ຄືເບົາແທ້ນີ້ ຄືວ່າກິນເຂົ້າເກັ່ງຢູ່ກະ. ໂດຍ. ບໍ່ ຊີວິກດຳເຈົ້າລົງແລ້ວບໍ່? ໂດຍ ລົງແລ້ວ. ມັນກໍຮຸ່ງຈ້ະ. ໂອ້ຍ ຢ້ານແລ້ວ. ຫ່ວຍ ດີເດ້ ບໍ່ມີເຄື່ອງຢາມໄຟຄັບ. ເປັນແນວໃດ? ເປັນແນວໃດ? ສະບາຍດີບໍ່? ເອີ ສະບາຍດີ ສະບາຍດີທຸກຄົນ. ມາມື້ເຊົ້ານີ້ນອນເນາະ. ເອົາ ພີ່ນ້ອງເອີຍເນາະ ກະພໍດີລົງໄປແລະ ເຂົ້າໄປຢ້ຽມໄປຢາມທາງນ້ອງວັດໃຈ ແລ້ວກະພູດຄຸຍເລື່ອງທີ່ດິນ ທີ່ທາງໃຫ້ນ້ອງເພິ່ນເນາະ ພີ່ນ້ອງເນາະ. ກະມື້ອື່ນຕາມນັດໝາຍກັນ ກະຊິໃຫ້ທາງນ້າບ່າວລາວຈົດເຊັນໃບມອບກຳມະສິດໃຫ້ທາງນ້ອງເພິ່ນເນາະ ພີ່ນ້ອງເນາະ. ທຳໃຫ້ທາງອະນາຄົດພຸ້ນແຫຼະ ພີ່ນ້ອງເນາະ ຄັນຊິເວົ້າກະເພື່ອອະນາຄົດ ເພາະວ່າຖ້າແມ່ບໍ່ຢູ່ແລ້ວນີ້ ໂອ້ ພີ່ນ້ອງເອີຍ ຈັ່ງໃດກະແນ່ນອນ ພີ່ນ້ອງເນາະ ມັນບໍ່ມີຫຼັກຖານພະຍານ ກະເລີຍຊິພູດຄຸຍນຳກັນຫັ້ນແຫຼະ ພີ່ນ້ອງເນາະ. ທາງທີມງານອອກໃບກຳມະສິດໃຫ້ທາງນ້າບ່າວລາວເຊັນໃຫ້ ແລ້ວກະມອບກຳມະສິດໃຫ້ທາງນ້ອງເພິ່ນດູແລທາງຄອບຄົວ ອະນາຄົດກະຈັ່ງຊິໝັ້ນຄົງເນາະ ພີ່ນ້ອງເນາະ. ຕາມທີ່ເຮົາມີຫຼັກຖານ ຫຼືວ່າມີການເວົ້າການຈາກັນຫັ້ນແຫຼະ ພີ່ນ້ອງເນາະ ພູດຄຸຍໃຫ້ທາງອຳນາດທາງຜູ້ປົກຄອງແຕ່ລະບ້ານເນາະ ບ້ານເພິ່ນໃຫ້ມາຮັບຮູ້ນຳກັນ. ເອົາ ຕິດຕາມນຳກັນມື້ອື່ນເນາະ ພີ່ນ້ອງເນາະ. ມາທາງນີ້ກ່ອນ ບາດນີ້ພໍ່ຫຼັກນ້ອຍເຮົາ ໂອ້ຍເນາະ ຍັງບໍ່ທັນໄດ້ເຂົ້າໄປເຮືອນຢູ່ ພໍດີກະລົງໄປລ້າງລົດແດ່ ພີ່ນ້ອງ ຢູ່ເຊໂປນ ມັນເປື້ອນແຮງ ແລ້ວມັນ ໂອ້ ພີ່ນ້ອງ ກິນເນົ່າ ຈັກແມ່ນຫຍັງແມ່ນຢາເຂົ້າໄປໃນລົດ ແລ້ວກະເລີຍເອົາລົງໄປລ້າງແດ່. ແລ້ວກະທາງອາເຈືອງເນາະ ເປັນຈັ່ງໃດ ຄືວ່າຊິໄປຕັດຫຍ້າ ຍັງບໍ່ທັນໄດ້ແວະເຂົ້າເຮືອນຢູ່ໃດ໋ ພີ່ນ້ອງ ຈັກເປັນຈັ່ງໃດເນາະ. ເປັນແນວໃດ ເປັນແນວໃດ ມື້ນີ້ບໍ່ມີກັບເຂົ້າມາຝາກມື້ນີ້. ເອົາວ່າ ເອົາ ບໍ່ແມ່ນກັບເຂົ້ານີ້ຊິຍຸງໄດ໋ນີ້ເນາະ. ເອີ ໃສ່ແມ່ເກີບນະ ໃສ່ເກີບກ່ອນ. ເຮັດ ໂອ້ ລົດນ້ອຍລາວນີ້ເນາະ ເບິ່ງເດີຫາເດີ ໜູລົງຄອງເດ້ຫາ. ເອີ ມາຍັງສາຍຟືນສາຍໄຟເຮັດຫຍັງອັນນີ້? ໂອ້ ປີນຜິດລະບາດນີ້ ຍັງນະ. ໂດຍ ເຮົາເອົາສາຍໄຟນີ້ໄວ້ຢູ່ຕະຫຼາດ. ເອີ ເອົາແຕ່ເກົ່ານະ ມັນຮຸ່ງຢູ່ຫັ້ນບໍ່? ໂດຍ. ໂອ້ ກໍເລີຍອັນນ່າ ຊິເອົາລົງມາໄວ້ ບ່ອນເຮືອນເຮັດໃໝ່. ເອີ ເນາະ ແມ່ນຫັ້ນແຫຼະ. ໂອ້ ດີໆ ກໍເດຊິເອົາມາໄວ້ຕໍ່ໝ່ອງເພິງເຊຍພີ້. ໂດຍ. ໂອເຄ ດີແລ້ວ ດີແລ້ວເນາະ. ໂອ້ ເບິ່ງເດີ ຈັບດີໆເດີ. ໃຫ້ທາງນ້ອງເພິ່ນໄປຕັດຫຍ້າໃຫ້ມື້ນີ້ພີ່ນ້ອງເອີຍ. ຮຽບຮ້ອຍບໍ່? ໂດຍ. ອ້າຍຍັງບໍ່ໄດ້ເຂົ້າໄປໃດ ເພາະວ່າມາເຊໂປນກໍຍິງມາພີ້ເລີຍ. ຮຽບຮ້ອຍແລ້ວ. ໂອ້ ດີໆໆເນາະ ຂອບໃຈຫຼາຍໆ ເພາະມັນຫົກແຫຼະພີ່ນ້ອງເອີຍ. ເອົາ ເບິ່ງເດີ ຄ່ອຍເດີ ແທນໆ ອ່ະ ເອີ ເອົາ ອັນນັ້ນກະ ໃຫ້ເລີຍທາງເທິງພຸ້ນ. ຈັກຊິຊື້ຫຍັງມາຝາກພີ່ນ້ອງ. ເອົາ ເອົາເປັນນ້ຳລາຍໃຫຍ່ຍ່ອຍດີກວ່າ. ເອົາບໍ່ນີ້ ມາ ມາ ມານີ້ ອະ ລາວຊິມເບິ່ງກ່ອນ. ເອົານີ້ ເອົາ ກາບໆ ສົງໄສມື້ນີ້ບໍ່ຫິວເຂົ້າມື້ນີ້ພີ່ນ້ອງເອີຍ. ຮະ ເອົາລຸງນີ້ ນັ່ງກິນເບິ່ງກ່ອນ. ບໍ່ເຄີຍເຫັນເດ້ພີ່ນ້ອງ ຕ້ອງ ໂອ້ຍເນາະ. ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງ ຍາມຄ່ຳຍາມແລງອີກຄືເກົ່າຄືເດີມພີ່ນ້ອງເນາະ ຢູ່ເຂດພະລັກ. ມື້ເຊົ້ານີ້ມານອນເນາະ ມາຢ້ຽມຢາມນີ້ແຫຼະພີ່ນ້ອງ. ໂອ້ຍ ເອົາ ແຕ່ວ່າລຳໄຍນີ້ກິນຫຼາຍບໍ່ໄດ້ແຫຼະ ມັນຊິຮ້ອນໃນ. ໃຊ້ເບິ່ງ ມາ ອອກມາກ່ອນ ມາໃຫ້ຄາຍມາລຸງກ່ອນ. ເອົາ ກິນບາດນີ້ ກິນນີ້ ດື່ມເອົາໃນອອກໃຫ້. ເອົາ ຄ້ຽວເລີຍບາດນີ້ ຕ້ວຍໆເລີຍບາດນີ້. ເຫັນລາວກິນເຂົ້າມື້ວານນີ້ ປາດໂທ້ ເດືອດດີໆ ເຂົ້າກ່ອງເນາະ. ເອົາ ໃຫ້ທາງເອື້ອຍເຈືອງມາຕັດຫຍ້າເນາະ ຮຽບຮ້ອຍເນາະນ້ອງເນາະ. ໂດຍ ສະບາຍດີ. ເອົາຕັດອັນໂຊນແຖວເກົ່າຫັ້ນລະວະ. ໂດຍ. ລະແຖວເກົ່າຫັ້ນແຫຼະ ເພາະວ່າແຖວທາງບໍລິເວນນອກໆກໍຈັ່ງວ່າກັນອັນນັ້ນນະ. ໂດຍ. ເອົາແຖວລອບເຮືອນຫັ້ນແຫຼະພີ່ນ້ອງ ມັນຮົກໂພດ ຍຸງກໍຫຼາຍກັບ ແມ່ນແຫຼະ. ເອົາ ຕອນແລງພຸ້ນແຫຼະ ດຽວວຽກພຸ້ນແຫຼະ ຈັ່ງຊິເຂົ້າໄປເບິ່ງ. ໂອ້ ເນາະ ດີແລ້ວນີ້ ເຂົ້າຫ້ອງນ້ຳກໍໄດ້ແຈ້ງນຳກັນເລີຍ. ໂດຍ. ແຕ່ວ່າສາຍໄຟເຈົ້າຫັ້ນຕິ ມັນຊິເຖິງຢູ່ບໍ່ນີ້? ເອົາຕໍ່ໃສ່ລອກນັ້ນໄດ້ ຕໍ່ພ່ວງນີ້ບໍ່? ໂດຍ. ໄດ້ຢູ່ ໄດ້ຄືກັນ ຈ້ຳໃສ່ລອກດຽວກັນ. ໂດຍ. ຈ້ຳໃສ່ລອກດຽວນີ້ກໍໄດ້ຄືກັນ ແຕ່ວ່າປົດໄຟປົດຫຍັງຈັບດີໄດ໋. ໂດຍ. ເອົາຄັນສະວິກລົງຈັບດີໄດ໋. ໂດຍ. ໄດ້ເຮັດຈ້ຳໃສ່ລອກດຽວກັນ ເປີດບາດດຽວຮຸ່ງເລີຍ. ໂດຍ. ກໍໄດ້ຄືກັນ. ໄດ້ແຊບບໍ່? ກິນບໍ່ໄດ້ຫຼາຍເດີ ລຳໄຍເດີ ຕ້ອງກິນພໍຫາຢາກພໍ. ອັນນີ້ເອົາມາໃຫ້ຜູ້ໃຫຍ່ ອັນນີ້ເດີ. ເອົ້າ ໂຍນຫຍັງອັນນະ? ເນາະ ອັນນີ້ລະ ໂອ້ຍ ມັນຮຸ່ງເນາະ. ມັດໃສ່ຫັ້ນບໍ່ເນາະ? ໂດຍ. ມັນກໍມືດແລ້ວອະ ໃສ່ຄານໂຕນີ້ເປັນຫຍັງນີ້? ບໍ່ໃຫ້ມັນແຈ້ງກັບຫ້ອງນ້ຳນະ. ອໍ ໃຫ້ມັນພ່ວງໄປກັບໂຕນັ້ນບໍ່? ໂດຍ. ອໍ ພ່ວງມັນກະຮຸ່ງກໍບໍ່ພໍປານໃດດອກ ຄັນວ່າເຂົ້າຫ້ອງນ້ຳມັນກໍປິດ ມັນກໍມືດຄືເກົ່າ. ນີ້ກໍໄດ້ເນາະ. ເຈົ້າກໍວ່າ ນີ້ມັດໃສ່ຄານກາງນີ້. ໂດຍ. ໂອ້ ນີ້ ນີ້ເລີຍນີ້. ໂອ້ ເບິ່ງໄດ໋. ມັດໃສ່ຄານແລ້ວກໍດຶງໃສ່ໝ່ອງກາງນີ້ກໍໄດ້ນີ້ ໂຕນີ້ ໝ່ອງຫານກາງ ສອດເຂົ້າໄປ. ທາງນີ້ເປັນຫຍັງ? ເອົາໂຕທາງນີ້ເປັນຫຍັງດຶກເຂົ້າ? ແຊບບໍ່? ເອົາ ເອົາ ຈັບເອົາເຈົ້າ ຖືກເອົາເດີ. ໄດ້ບໍ່? ເອົາໂຕນີ້ນະ ຄອນເອົາກໍໄດ້ ອັນນັ້ນ ນີ້ ເອົາໂຕນີ້ສອດເທິງ ຈັ່ງຂອດດຶງມາ. ໃສ ແນວໃດ? ບໍ່ໄດ້ຍ່ຽວບໍ່? ຄືເບົາແທ້ນີ້ ຄືວ່າກິນເຂົ້າເກັ່ງຢູ່ກະ. ໂດຍ. ບໍ່? ຮຶບ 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 ຮຶ ຮຶ ມີຫຍັງ? ໃຜ? ຜູ້ສາວບໍ່? ຈັ່ງໃດ? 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 ອຶບ ອ່ະ ນີ້ມັນຫຼຸດເລີຍໂຕນີ້. ເອົາ ຊິມອີກລູກໜຶ່ງ ເອົາ ກິນຫວານໄປນຳຫັ້ນລະ ເຮັດແນວໃດ? ຈະບໍ່ໃຫ້ກິນຫຼາຍ ພໍລະ. ອັນນີ້ ເອົາ ນີ້ລຸງນະ. ພໍ ບັດນີ້ໃຫ້ເອົາໄວ້ໃຫ້ຜູ້ໃຫຍ່ເດີ. ເອົາໄວ້ໃຫ້ພໍ່ເຈົ້າອັນນີ້ກັບແມ່ເຈົ້ານີ້ແຫຼະກິນ ອັນເອົາໄວ້ຊະໂຕນີ້. ບໍ່ຢາກແນະນຳປານໃດ. ຮຸ່ງຄັກຢູ່ດອກບາດນີ້ເນາະ. ໂດຍ. ທາງນັ້ນກໍຮຸ່ງ ທາງນີ້ກໍຮຸ່ງ ແຕ່ວ່າໃສ່ພ່ວງສາຍດຽວກັນເລີຍ. ມັນຕ້ອງມີສາມຕາຈ້ຳກັນ. ຫຶ ແມ່ນຫຍັງ? ຕົກ. ຕົວຄອບບໍ່? ໂດຍ. ບໍ່ໃສ່ກໍໄດ້ມັ້ງບໍ່? ແນວໃດ? ບໍ່ເຖິງຊ້ຳບໍ່? ໂອ້ຍ ຍຸງມັກນ້ຳໃຍຫຼິ້ນບາດນີ້. ຮຶບ ຮຶບ ເອົາ ເອົາ ຢຽບຂີ້ໄກ່ແລ້ວຫະ ຮຽບຮ້ອຍແລ້ວ. ເອີຍ ຮຶບ ໄດ້ແລ້ວຫະເນາະ. ໂດຍ. ສອດເຂົ້າຄືໂຕນີ້ບາດນີ້. ຮຸ່ງແລ້ວແຫຼະບາດນີ້ເນາະ ເປີດບາດດຽວຮຸ່ງພ້ອມສອງເລີຍ ຈວດເລີຍ. ເສື້ອກະເນາະ ເບິ່ງກ່ອນຫາ ມາ ມາ ມັນຄືຕົງລົງແນວນັ້ນແທ້. ໃຜ ເອີ້ນໃຜນະ? ຫື ເບິ່ງ ເບິ່ງ ມານີ້ກ່ອນ ນີ້ ເສື້ອຢາກໃຫຍ່ແດ່ຈັກໜ້ອຍ ຊື້ມາເຜື່ອໄວ້ເລີຍ. ຄັນວ່າມັນຊິບໍ່ຂາດກ່ອນໃດ. ມັນໃສ່ດີແທ້ລະ. ເອົາ ໂອເຄ ໄດ້ແລ້ວຫາບາດນີ້. ໂອ້ ມີຕູ້ພຸ້ນ ເອົານ້ຳເນາະ ທັງຫຼານທັງຫາບແລ້ວກໍ ໂອ້ ໂຫດເນາະ. ເອົາ ອັນນີ້ໄມ້ເສັ້ນທີ່ເຫຼືອນີ້ເນາະ. ໂດຍ. ເອົາເກັບໄວ້ນີ້ກ່ອນເນາະ. ໂດຍ. ເພາະມັນເຫຼືອຢູ່ສາມເສັ້ນນະ ກໍກັບໂຕສັ້ນແຫຼະພີ່ນ້ອງ. ຄັນວ່າບາງເທື່ອບາງທີ ນີ້ແຫຼະພີ່ນ້ອງ ເຮັດຕຽງເຮັດຫຍັງກໍຄັກຢູ່ເດ້ນີ້. ເຂົາກົບແລ້ວແຫຼະ. ເຂົາກົບແລ້ວລະ ມີແຕ່ຕັດແລ້ວກໍປະກອບເຮັດຕຽງ. ຫື ອະໄລ? ຊຶ້ງລະບາດນີ້. ເນາະ ໄປເອົາໄຟລົງກ່ອນ ມາຕໍ່. ພຸ້ນ ພີ່ນ້ອງເອີຍເນາະ. ນ້ຳນີ້ເອົາເມືອກິນໄດ້ນີ້ ພີ່ນ້ອງເອີຍເນາະ ນ້ຳປະປາ. ໂອ້ ເມືອແລ້ວກໍບໍ່ໄດ້ຕົ້ມຊ້ຳ ແບບເປື້ອນນະ ພີ່ນ້ອງ. ບໍ່ຄ່ອຍມັກປານໃດເນາະ ໝາກລຳໄຍ ເພາະວ່າມັນຫວານຫຼາຍກະດີແລ້ວພີ່ນ້ອງເອີຍ. ມັນມັກກິນຫຼາຍມັນຊິຮ້ອນໃນ. ດຽວເບິ່ງກະເຈືອງນີ້ແຫຼະຕໍ່. ເອົາລົງແລ້ວບໍ່ໄຟ? ໂດຍ. ບໍ່ ນຶກວ່າບໍ່ທັນໄດ້ເອົາລົງນະ ຫ້ວຍ. ລົງແລ້ວ. ມັນຕ້ອງ ຈ້ຳໂຕນັ້ນບໍ່? ຈ້ຳສາຍໂຕນັ້ນເນາະ. ໂດຍ. ຕ້ອງຕັດຕໍ່ເອົາອັນນັ້ນ. ເພິ່ນມີຢູ່ບໍ່ແນວຄຽນບາດນີ້? ບໍ່ມີ. ເອົ້າ ແນວຄຽນບໍ່ມີ ລະວັງເດ້. ເອົາອັນນັ້ນ ເອົາຢາງມັດເອົາ. ຫາ ຄັນວ່ານັ້ນນະ ເອົາພັນເທັບມາຄຽນ ແຍກຈັກດີໄດ໋. ຢູ່ເຮືອນບໍ່ໄດ້ມີໂຕຕັດຊ້ຳບໍ່ຈັກບໍ່? ບໍ່ມີ. ຫັ້ນ ໂຕຕັດໄຟບໍ່ໄດ້ມີຊ້ຳ. ຄັນວ່າໂຕຕັດກະຄືຢູ່ເຮືອນອ້າຍ ມັນເຈົ້າໄປຕັດຫຍ້າໃຫ້ອ້າຍຊື້ເທົ່າໃດ ຕອນແສນປາຍໜຶ່ງເດ້ ຄື 300,000 ໜຶ່ງ ໂຕນັ້ນນະ ໂຕຕັດນະ. ເວລາຖືກຊັອດຖືກຫຍັງມາແລ້ວ ມັນຊິຕັດປຸກລົງເລີຍ. ໝໍຕັດ. ມັນກະບໍ່ໄດ້ແພງ ມັນກະ ຄັນຊິວ່າກະຂຶ້ນຢູ່ກັບຕາມລຸ້ນ. ຄືລ້ານໜຶ່ງ. 300,000 ໜຶ່ງອ້າຍຊື້ນະ. ແບບວ່າສະເພາະແບບວ່າໃນເຮືອນເຮົານັ້ນມີຕູ້ເຢັນ ຫຼືວ່າປະມານນີ້ຫັ້ນນະ. ໂດຍ. ຕູ້ເຢັນ ຫຼືວ່າກ່ຽວກັບໄຟຟືນໄຟ ຫຼອດຟືນຫຼອດໄຟ ບໍ່ດົງບໍ່ຫຼາຍ ເອົາໂຕຕັດນະ ປະມານລາຄາເທົ່ານັ້ນກໍໄດ້. ແຕ່ວ່າຖ້າແບບມັນເຄື່ອງຮ້ານຄ້າຮ້ານຫຍັງໄປຊີ້ກໍຕ້ອງເອົາໂຕໃຫຍ່ແດ່ແຫຼະ. ຈັກເຂົາຕໍ່ແບບ ຕັດແລ້ວແຫຼະ. ຫັນຫົວມັນອອກກ່ອນ ຫັນຫົວອອກກ່ອນ. ເອົ້າ ມັນຄືມີໄຟຫຸງ. ເຈົ້າເອົາສະວິກດຳລົງແລ້ວບໍ່? ໄມ່ເປີດຊິດີຫາງອະ ໄມ່ເປີດເອົາ. ບໍ່ ສະວິກດຳເຈົ້າລົງແລ້ວບໍ່? ໂດຍ ລົງແລ້ວ. ມັນກໍຫຸງຈ້ະ. ໂອ້ຍ ຢ້ານແລ້ວ. ຫ່ວຍ ດີເດ້ ບໍ່ມີເຄື່ອງຢາມໄຟຄັບ ຢູ່ກໍຫຸງເວີຍ. ຫັ້ນ ຫຼືວ່າໄຟມັນຄ້າງບໍ່? ມັນບໍ່ຄ້າງນະ ໄຟຟ້ານີ້ນະ ມັນກໍໄຟອ່ອນ. ໂອ້ຍ ຢ້ານແລ້ວບັດນີ້ ຢ້ານ. ຄັນວ່າມີຕົວຢາມໄຟຍັງວ່າກ້າເນາະ. ໂດຍ. ບໍ່ກ້າສ່ຽງຄືກັນເດ້ ອ້າຍກໍບໍ່ຢາກແນະນຳປານໃດເດ້ແບບນີ້. ໂອ້ຍ ເລື່ອງໄຟພື້ນນີ້ບໍ່ຢາກ ແຕ່ຊື້ປັກສຽບ ມີແຕ່ ຊື້ສາຍຍາວ ຊື້ສາຍມາຕໍ່ເອົາອີກຊັ້ນກະ. ໂດຍ. ເຮັດປັກສຽບເອົາກໍໄດ້ເນາະ. ອັນເຮົາຢາກໃຊ້ລະເຮົາກໍຖອດອອກ. ໂອ້ຍ ຢູ່ກໍຫຸງເນາະ ບໍ່ເຮັດເດ້. ມີໝໍຕັດໄຟນະ. ບໍ່ ຄັນມີຕົວຢາມຈິ້ມເບິ່ງນະ ໄຄຢູ່. ຄັນວ່າໄຟມັນບໍ່ຫຸງ ເຮົາກໍສາມາດອັນນີ້ໄດ້. ໂດຍ. ອັນນີ້ເຮົາບໍ່ຮູ້ວ່າຈັກເຂົາເຈົ້າຕໍ່ສາຍໃດແບບໃດ ທັງເທື່ອເອົາເບຣກເກີລົງຢູ່ ແຕ່ວ່າໄຟບາງສາຍມັນກໍຍັງບໍ່ທັນໄດ້ຕົກຫັ້ນນະ. ໂດຍ. ຕາມຫຼັກມັນກໍຕ້ອງມີເຄື່ອງຢາມເຄື່ອງຫຍັງ ເຮັດຟືນເຮັດໄຟມັນຈັ່ງບໍ່ປອດໄພ. ມີແຕ່ເຮັດປັກສຽບເອົາຫັ້ນແຫຼະ. ໂດຍ. ເຈົ້າໄປຊື້ສາຍມາເພີ່ມອີກ ແລ້ວຈັ່ງຕໍ່ກັນເດີ. ໂດຍ. ໂຄ້ງເທິງພຸ້ນ ບາດຂຶ້ນຫຼັງຄາພຸ້ນ ສອດຕົວນີ້ ສອດຕົວນີ້ຂຶ້ນໄປພຸ້ນແຫຼະ ຕົງໜ້າຕ່າງ ຫຼືວ່າສອດອັນນີ້ກໍໄດ້ ສອດໄປຕາມຮາວນີ້ກໍໄດ້ ແລ້ວເນາະ. ນີ້ໃດ ລຸງຊື້ລຳໄຍຫຼິ້ນໝົດ. ບໍ່ຄ່ອຍກິນເນາະ ບໍ່ຄ່ອຍມັກກິນ. ບໍ່ແມ່ນກິນເຂົ້າແລ້ວບໍ່ຈັກບໍ່? ກິນເຂົ້າແລ້ວ. ຈົກກິນເບິດແລ້ວບໍ່ ຈົກນະ? ນະ ເອົາໄວ້ ຈັກໜ່ອຍມັນຊິປີນບັນໄດຂຶ້ນບັດ ໂອ້ຍ ຊິວ່າອີກແລ້ວ. ນັ່ງ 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 ນັ່ງ. ມີແຕ່ຊື້ປັກໄຟນະມາສຽບເອົາເນາະ. ໂດຍ. ງ່າຍສຸດ ເຮົາຢາໃຊ້ແລ້ວເຮົາກໍຖອດເນາະ. ຄັນວ່າມີເຄື່ອງຢາມໄຟນີ້ກໍຊິບໍ່ຍາກດອກ. ມາຢູ່ເຮືອນຊານກໍເຄີຍຕໍ່ຢູ່ ແຕ່ວ່າຫາກມັນບໍ່ຄ່ອຍເຫັນໄຟແບບຊີ້ເນາະ ມັນຍັງຫຸ່ງຢູ່. ເອົາໃຫ້ພໍ່ຢູ່ຫະ. ມາ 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 ມາ. ໂອ້ຍ ເພິ່ນຈະໄປຫຼິ້ນເນາະ. ມາ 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 ມາ. ຍຸງຄົບຫຼັງນະ ໂຕໃຫຍ່ໜຶ່ງເຈືອ. ເວິດ ຖືກຊ້ຳ ໄປຊ້ຳບໍ່? ໂອ້ຍເນາະ ເບິ່ງໝົດເລີຍຄັບ ຂໍ ຍຸງຫຼາຍ ມີແຕ່ຕຸ່ມຍຸງ. ນັ້ນລະພີ່ນ້ອງ ວັນເວລາກໍແປັບດຽວຄ່ຳເລີຍ. ນ້ຳມັນພໍດີບໍ່? ໂດຍ. ນັ້ນລະ ໂອເຄລະ ຫາກະຄັນວ່າຕັດແຖວເກົ່າກະ ແລ້ວອີກເດືອນສອງເດືອນຈັ່ງວ່າກັນບາດນີ້ ເພາະມັນແປນແດ່ລະພີ່ນ້ອງ. ມັນຮົກແຮງຫຼາຍ ມີຕາຍແຕ່ຍຸງ. ໂອ້ ບໍ່ໄຫວ. ສຽງຫຍັງຮ້ອງນະ? Tôi chưa mà, tôi chưa mà, tôi chưa mà. Tôi chưa là cái. ຍຸງກັດພີ່ນ້ອງເອີຍ. ຍຸງລາຍ. ຍຸງລາຍ. ເຮີດ ໂອ້ ເນາະ ໄກ່ແລ້ວນີ້ເລີ່ມແຜ່ແລ້ວ ໄລ່ໄກ່ ແຕກໂຄບໆແລ້ວ ບາດນີ້ຊ້ຳຊິໄລ່. ສອງສາມໂຕນີ້ບໍ່? ໂດຍ ກັບສາມໂຕຕົວນັ້ນໄກ່ເຮົາ. ສອງ. ຍຸງກັດຄໍແລ້ວກິນຕຸ່ມ. ເຮັດກະຢ່າດອກເຈົ້າ ຂຶ້ນໄປເທິງບາດນີ້ເດີ. ຢືນ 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 ຢືນ. ອຶບ ຂະໜາດວ່າແລ່ນຍ່າງນີ້ຍຸງເນາະ. ໂອ້ ຍິ້ມແຂ້ວກ່ອນ ແຂ້ວເຕັມເລີຍ. ສະບາຍດີ. ສະບາຍດີ. ເນາະ ອ່ະ ເອົາລະເນາະ ບໍ່ໄດ້ຊື້ກັບເຂົ້າມາຝາກ ເອົາມີແຕ່ໝາກລຳໄຍຫັ້ນລະ. ມື້ອື່ນຟັງເບິ່ງພີ່ນ້ອງ ດຽວຊິເຂົ້າມາຢ້ຽມຢາມໃໝ່. ທາງເລື່ອງອັນນີ້ກະຫັ້ນລະ ຍັງຈັ່ງວ່າກັນ ອັນນີ້ກະພີ່ນ້ອງເນາະ. ວ່າກັນຕົວນີ້ກະ ເພາະວ່າຍັງມີເງິນຢູ່ 1 ລ້ານກີບ ຍັງເຫຼືອນີ້ແຫຼະ. ກະເກັບໄວ້ກ່ອນເນາະ ບາງເທື່ອກະຈາກເທຕົວນີ້ແຫຼະໃຫ້ມັນແລ້ວ. ໂດຍ. ແຕ່ວ່າລ້ານໜຶ່ງນີ້ມັນສະເລ່ຍເບິ່ງນະ ສະເພາະແຮ່ຊາຍນີ້ກະຢ່າງລະເມັດກ້ອນກະຢ້ານບໍ່ພໍຊ້ຳ ເພາະວ່າຄັນນັ້ນກະຢ້ານໜ້ອຍຫຼາຍ ເຂົາເຈົ້າກະບໍ່ມາສົ່ງນະພີ່ນ້ອງ. ກັບປູນນີ້ເນາະ ເຕັມທີ່ກະປະມານຫ້າລູກເນາະ. ຫ້າລູກກັບຄ່າຈ້າງເພິ່ນຫັ້ນແຫຼະ ຄ່າຈ້າງຄ່າຊ່າງກະໄດ້ ຈ້າງຊ່າງໃຫ້ເພິ່ນ ຜູ້ເພິ່ນລະອຽດງານຫັ້ນແຫຼະເນາະ ມັນຈັ່ງງາມ. ຄັນເຮົາບໍ່ຈ້າງມາໃຫ້ເຮັດເອົາເອງ ດຽວມັນກະຕຸກກະຕິດນີ້ ມັນ ໂອ້ ບໍ່ຄັກເດ້ພີ່ນ້ອງ ຊ່ຳບໍ່ແລ້ວເລີຍເນາະ. ໃຫ້ຊ່າງເຮັດໃຫ້ມັນແລ້ວມັນທົ່ວແລ້ວ ມັນຈັ່ງງາມດູດີ. ນະ ຈັ່ງວ່າກັນເນາະ ຕອນນີ້ກະໄປຢູ່ດອກພີ່ນ້ອງ. ບໍ່ກິນເນາະ ຫຼິ້ນຫຍັງ. ໄປ ສາໃຫ້ເລີຍເຈືອງເດີ. ໂດຍ. ຂອບໃຈຫຼາຍໆເດີ. ໂດຍ. ຂອບໃຈຫຼາຍໆ ພີ່ນ້ອງ ທາງນ້ອງເພິ່ນເມືອຕັດຫຍ້າໃຫ້ຢູ່ເຮືອນເນາະ. ໂດຍ. ໄປ ບາດນີ້ຟັງມື້ອື່ນພຸ້ນລະ ຊິມາຢ້ຽມຢາມຖາມຂ່າວໃໝ່. ກໍຮູ້ສຶກວ່າຄືແບບຊິເຈັບທ້ອງບາດນີ້. ໄປ ຫັ້ນແຫຼະເນາະ ເອົາ ລ່ຳລາກ່ອນເດີພີ່ນ້ອງເນາະ. ສະບາຍດີພີ່ນ້ອງເນາະ ບາຍບາຍ. ສະບາຍດີ. ດຽວນີ້ບໍ່ຄ່ອຍເຫັນສະບາຍດີເດ້ດຽວນີ້ເນາະ. ຕົບມືກໍບໍ່ຢາກ. ໂອ້ຍ ສະບາຍດີ. ນີ້ ອັນນີ້ບໍ່ ສີອອກມື້ແລງນີ້ ຕົວນີ້ບໍ່? 82. ເລກຫຍັງນີ້? ນະ ໄປ ຈັ່ງວ່າກັນ. ບາຍບາຍ ໄປກ່ອນເດີ. ບາຍບາຍ. ຍຸງຫຼາຍຊ້ຳເນາະ. ເອົາລະພີ່ນ້ອງເນາະ ລ່ຳລາກ່ອນເດີເນາະ ພຸ້ນລະ ມື້ອື່ນຈັ່ງມາຢ້ຽມຢາມຖາມຂ່າວລາວໃໝ່ເນາະພີ່ນ້ອງເນາະ ພໍ່ຫຼັກນ້ອຍ ໄປເນາະ ບາຍບາຍເດີພີ່ນ້ອງເດີ ສະບາຍດີ ສະບາຍດີ.